ບາງທີ ຄວາມສຳເລັດອາດຈະບໍ່ແມ່ນການມີເງິນເປັນຮ້ອຍລ້ານ, ບໍ່ແມ່ນບ້ານຫຼັງໃຫຍ່ ຫຼື ຊື່ສຽງທີ່ໃຜຈະຕ້ອງຮູ້ຈັກ, ແຕ່ອາດເປັນເລື່ອງເລັກນ້ອຍທີ່ເຮົາແນມຂ້າມມາຕະຫຼອດຊີວິດ, ຄືການກິນອາຫານ ແລະ ຍັງຮັບຮູ້ລົດຊາດເຖິງຄວາມແຊບ, ການໄດ້ນອນຫຼັບສະໜິດໂດຍບໍ່ຄິດກັງວົນ, ການຕື່ນມາແລ້ວພົບວ່າຮ່າງກາຍຍັງແຂງແຮງ, ຍັງຫາຍໃຈໄດ້ເຕັມປອດ, ຍັງຍ່າງໄດ້, ຍັງແນມເຫັນ ແລະ ກໍຍັງໄດ້ກອດຄົນທີ່ເຮົາຮັກ, ຍັງມີໂອກາດເລີ່ມຕົ້ນສິ່ງໃໝ່ໆອີກ. ສິ່ງເຫຼົ່ານີ້ບໍ່ແມ່ນສິ່ງທີ່ທຸກຄົນຍັງມີຢູ່, ເພາະຍັງມີຫຼາຍຕໍ່ຫຼາຍຄົນທີ່ມີເງິນ ແຕ່ກິນຫຍັງກໍບໍ່ແຊບ, ມີຫຼາຍຄົນທີ່ມີທຸກຢ່າງ ແຕ່ກັບຍັງນອນບໍ່ຫຼັບ, ຫຼາຍຄົນມີຊື່ສຽງ ແຕ່ຫົວໃຈກັບໂດດດ່ຽວ. ມັນແປກດີເນາະ, ຫຼາຍຄົນກຳລັງໃຊ້ຊີວິດເພື່ອຊື້ຄືນສິ່ງທຳມະດາທີ່ຄັ້ງໜຶ່ງຕົວເອງກໍເຄີຍມີຢູ່ແລ້ວ. ເຮົາບໍ່ຄວນ